ເຜີຍແຜ່ກົດລະບຽບຂອງກອງປະຊຸມໃຫ້ຜູ້ແທນສົມບູນທີ່ຈະເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຜົ້ງສາລີຄັ້ງທີ 12. ວັນທີ 28 ກັນຍາ 2025 ນີ້, ຄະນະບໍລິຫານງານພັກແຂວງຜົ້ງສາລີ ໄດ້ຈັດກອງປະຊຸມເຜີຍແຜ່ກົດລະບຽບໃຫ້ແກ່ຜູ້ແທນທີ່ເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຜົ້ງສາລີຄັ້ງທີ 12. ກອງປະຊຸມຈັດຂຶ້ນຢູ່ທີ່ສະໂມສອນຂອງແຂວງ ໂດຍການເຂົ້າຮ່ວມຂອງສະຫາຍພົນຕີ ສົມພອນ ມິດຕະພອນ ຮັກສາການເລຂາພັກແຂວງ, ເຈົ້າແຂວງຜົ້ງສາລີ, ມີສະຫາຍຮອງເລຂາຄະນະບໍລິຫານງານພັກແຂວງ, ຄະນະປະຈຳພັກແຂວງ, ກຳມະການພັກແຂວງ, ພ້ອມດ້ວຍຜູ້ແທນສົມບູນທີ່ຈະເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຜົ້ງສາລີຄັ້ງທີ 12. ໃນກອງປະຊຸມ, ສະຫາຍ ສັນຕິ ແກ້ວຍະສານ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ ໄດ້ຜ່ານວາລະໃນການດຳເນີນກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຄັ້ງທີ 12. ຈາກນັ້ນ, ສະຫາຍ ບຸນທະວີ ສໍສຸກັນ ກຳມະການປະຈຳພັກແຂວງ, ປະທານກວດກາພັກລັດແຂວງ ໄດ້ຜ່ານກົດລະບຽບການດຳເນີນກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຄັ້ງທີ 12 ເຊິ່ງມີຫ້າໝວດ 11 ມາດຕາ. ເນື້ອໃນສຳຄັນໄດ້ກຳນົດກ່ຽວກັບການໄປມາ, ການກິນຢູ່ພັກເຊົາຂອງຜູ້ແທນທີ່ເຂົ້າຮ່ວມກອງປະຊຸມ, ການຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ ແລະ ຄວາມສະອາດສວຍງາມ, ການກຳນົດເວລາໃນການເຂົ້າ ແລະ ເລີກປະຊຸມ. ນອກນີ້ຍັງໄດ້ຜ່ານຂໍ້ຫ້າມສຳລັບຜູ້ແທນສົມບູນທີ່ເຂົ້າຮ່ວມກອງປະຊຸມຕື່ມອີກ. ຕອນທ້າຍ, ສະຫາຍພົນຕີ ສົມພອນ ມິດຕະພອນ ຮັກສາການແທນເລຂາພັກແຂວງ, ເຈົ້າແຂວງຜົ້ງສາລີ ກໍໄດ້ມີຄຳເຫັນໂອ້ລົມ. ເນື້ອໃນສຳຄັນ, ສະຫາຍໄດ້ເນັ້ນໜັກໃຫ້ຜູ້ແທນສົມບູນກຳແໜ້ນກົດລະບຽບຂອງກອງປະຊຸມ, ສ້າງຄວາມຮັບຮູ້ເຂົ້າໃຈຢ່າງເລິກເຊິ່ງຕໍ່ກັບຄວາມໝາຍຄວາມສຳຄັນຂອງກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຜົ້ງສາລີຄັ້ງທີ 12. ນອກນີ້ກໍເນັ້ນໜັກໃຫ້ຜູ້ແທນສົມບູນຮັກສາຄວາມສາມັກຄີພາຍໃນໃຫ້ເປັນປຶກແຜ່ນແໜ້ນໜາ ພາຍໃຕ້ການນຳພາຊີ້ນຳຂອງພັກ. ຫຼັງຈາກສຳເລັດກອງປະຊຸມໃຫຍ່, ກໍຂໍໃຫ້ຜູ້ແທນທີ່ເຂົ້າຮ່ວມກອງປະຊຸມ ນຳເອົາເນື້ອໃນຈິດໃຈຂອງກອງປະຊຸມໄປເຜີຍແຜ່ຜັນຂະຫຍາຍ ແລະ ຈັດຕັ້ງປະຕິບັດເຂົ້າໃນວຽກງານທີ່ຕົນເອງຮັບຜິດຊອບໃຫ້ມີຜົນສຳເລັດໃໝ່ໃຫຍ່ຫຼວງກວ່າເກົ່າ.